ບ້ານຫຍັງເກາະ ບ້ານຫ້ວຍຫ້ອມ. ຮູ້ບໍ່ວ່າການຫຍອກກັນແຄມທາງລົດແບບນີ້ເປັນອັນຕະລາຍຫຼາຍ? ຖ້າຫາກວ່າຫົນທາງບໍ່ໄດ້ແບ່ງທາງຄົນຍ່າງໄວ້ ກໍຄວນຍ່າງແຄມໆ ໃຫ້ຫ່າງຈາກຖະໜົນຫຼາຍທີ່ສຸດ. ການໃຊ້ໂທລະສັບໃນຂະນະຂັບລົດ ເຮັດໃຫ້ຜູ້ຂັບຂີ່ຂາດສະມາທິ, ເຮັດໃຫ້ປະສິດທິພາບໃນການຂັບລົດຫຼຸດລົງ. ເມື່ອເວລາເກີດເຫດສຸກເສີນ ກໍບໍ່ສາມາດແກ້ໄຂສະຖານະການໄດ້ທັນທ່ວງທີ, ສ່ຽງຕໍ່ການເກີດອຸບັດຕິເຫດຫຼາຍກວ່າປົກກະຕິເຖິງຫ້າເທົ່າ. ຢ່າຍ່າງຮຽງກັນເປັນແຜງ, ຄວນຍ່າງລຽງກັນເປັນແຖວດຽວຈະປອດໄພກວ່າ. ທີ່ສຳຄັນ, ຖ້າຫາກຕ້ອງຍ່າງແຄມທາງເວລາກາງຄືນ, ບ່ອນມືດໆ, ບໍ່ມີແສງໄຟ, ຄວນໃສ່ເສື້ອສີແຈ້ງໆ, ຖືໄຟສາຍ ຫຼື ນຸ່ງເສື້ອສະທ້ອນແສງ ເພື່ອໃຫ້ຜູ້ຂັບຂີ່ສັງເກດເຫັນທ່ານໄດ້ງ່າຍ. ເມື່ອເຂົ້າສູ່ເຂດຊຸມຊົນ, ລົດທຸກປະເພດຄວນໃຊ້ຄວາມໄວບໍ່ເກີນ 40 ກິໂລແມັດຕໍ່ຊົ່ວໂມງ. ຖ້າເປັນທາງຮ່ອມນ້ອຍ, ຄວນໃຊ້ຄວາມໄວ 20 ກິໂລແມັດຕໍ່ຊົ່ວໂມງ. ໄປຊ້າແຕ່ປອດໄພກວ່າເດີ. ເພື່ອຄວາມປອດໄພຂອງທ່ານ, ໃນເວລາຍ່າງຕາມແຄມທາງທີ່ບໍ່ມີທາງຍ່າງສະເພາະ, ຄວນຍ່າງເບື້ອງຊ້າຍມືຂອງທ່ານ ເພື່ອໃຫ້ທ່ານແນມເຫັນລົດທີ່ແລ່ນມາທິດທາງກົງກັນຂ້າມ. ກໍລະນີສຸກເສີນ, ທ່ານຈຶ່ງສາມາດພາໂຕທ່ານໄປຈຸດທີ່ປອດໄພໄດ້ທັນເວລາ. ກ່ອນຂ້າມທາງທຸກຄັ້ງ, ຕ້ອງຢຸດທີ່ແຄມທາງ, ເບິ່ງຊ້າຍ, ເບິ່ງຂວາ, ໃຫ້ແນ່ໃຈວ່າບໍ່ມີລົດກຳລັງແລ່ນມາ, ຈຶ່ງເລີ່ມຍ່າງຂ້າມທາງ. ຈຸດທີ່ປອດໄພໃນການຂ້າມທາງແມ່ນ ຈຸດທີ່ມີເສັ້ນມ້າລາຍ ຫຼື ບ່ອນທີ່ທ່ານສາມາດແນມເຫັນທັງລົດເບື້ອງຊ້າຍ ແລະ ເບື້ອງຂວາຢ່າງຊັດເຈນ ແລະ ສາມາດແນມເຫັນໄດ້ໄກ. ຫຼີກລ່ຽງເດັດຂາດແມ່ນຂ້າມທາງຈາກບ່ອນທີ່ບັງໂຕໄວ້ ເຊັ່ນ ອອກຈາກທາງຮ່ອມທີ່ລົດຈອດຢູ່, ທາງໂຄ້ງ ຫຼື ຫົວຂອງລົດໂດຍສານ ໃນຂະນະທີ່ທ່ານລົງຈາກລົດ, ເພາະຈະເກີດອັນຕະລາຍໄດ້. ມີສະຕິ, ເຄົາລົບກົດ, ຍາມຂັບລົດຈະປອດໄພ.